ແຊບ. ເຫັນບໍ່ ບ່າວຝົນ ເຈົ້າທີ່ມາແຕ່ດົນບໍ່ໄດ້ກິນນ້ຳ ເຈົ້າກິນເອັມຮ້ອຍ ຂ້ອຍເບິດແລ້ວເອັມຮ້ອຍ. ຂ້ອຍບໍ່. ເປີດພາບມາ ເຫງົາຫງອຍຢູ່ພີ່ນ້ອງເອີຍ ເມື່ອຍບໍ່? ໂດຍ ສະບາຍດີເດີ. ໂດຍ ສະບາຍດີເອື້ອຍ ຮ້ອນແດດບໍ່? ສະບາຍດີເດີ. ແນວໃດ ເມື່ອຍບໍ່? ເມື່ອຍ. ບໍ່ເຈັບ? ຄວາມຮູ້ສຶກແນວໃດຕອນນີ້? ເມື່ອຍ. ເມື່ອຍ. ອ້າຍຄົນຫຼໍ່ເດີ ຖ້າເອັຟຊີບາງຄົນບໍ່ເຂົ້າໃຈ ມາຊ່ອຍຕະຫຼອດກັບນ້ອງຊິມ ຊ່ອຍນ້ອງເດີມຕະຫຼອດພີ່ນ້ອງ. ຂອບໃຈຫຼາຍໆເດີ. ໂດຍ ໂດຍ. ຂອບໃຈແທນນ້ອງເດີມ ແບບມາຊ່ອຍຕະຫຼອດ ບໍ່ວ່າເລື່ອງເຮັດຫ້ອງນ້ຳອັນນີ້ອັນນັ້ນ ເຫັນໜ້າເບິດ ເຫັນໜ້າຕະຫຼອດ. ນີ້ນ້ອງຊິມພຸ້ນແຫຼະ ນ້ອງຊິມພຸ້ນ ຢູ່ພຸ້ນ ຄາລູກພີ່ນ້ອງ ລູກນ້ອຍ ເພິ່ນບໍ່ກ້າເຂົ້າມາ ຢ້ານວ່າທີມງານເຮົາຖ່າຍຄລິບພີ່ນ້ອງເອີຍ. ທາງນີ້ກໍບ່າວຝົນ ບໍ່ຮູ້ວ່າເຮັດຫຍັງ ຢາກເຮັດຫຍັງ ຊິມັດຄໍແຕກ. ຫຼໍ່ເນາະ ຊົງຜົມໃໝ່ບໍ່? ຕັດໃໝ່ບໍ່? ຕັດມື້ວານ. ສະບາຍດີເດີ ບ່າວມິກເດີ ເນາະ ນີ້ບໍ່? ໂອ້ ໂຕມັນຫັກບາງຢາຫັ້ນ. ສະບາຍດີເດີນ້ອງເດີມ. ພໍລະ ບ່າວຝົນເຈົ້າເກະກະ. ເຮັດຫຍັງນີ້? ເງິນ ເງິນເກົ່າ. ໂອ້ ເບິ່ງ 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 ດຽວ ດຽວ ຫຼຸດ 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 ຫຼຸດ. ຂາດ. ບໍ່ຫຼຸດ. ບໍ່ ຂ້ອຍຫຼຸດ. ຕ້ອງມີຕົວເລກ. ຂ້ອຍຫຼຸດ ຂ້ອຍຫຼຸດ. ນີ້ ມື້ແລງນີ້ 74 ເອົາໃຫ້ອ້າຍຊະ ຕົວນີ້ນີ້. ບໍ່ ຊິເກັບ. ສະບາຍດີເດີພໍ່ແມ່ພີ່ນ້ອງ. ສະບາຍດີເດີ ອ້າຍນ້ອງ. ໂດຍ ສະບາຍດີເດີ. ສະບາຍດີ ບໍ່ເຈັບ. ໂດຍ. ໄດ້ແລ້ວບໍ່ ໂຫຼດຄລິບ? ຫາກໍໄດ້ຄລິບດຽວ ບໍ່ຮູ້ວ່າເປັນຍ້ອນຫຍັງ. ທຳອິດເຊື່ອມນຳບ່າວມິກ ມັນກໍເລີຍຊາແຕ່ນັ້ນມາ ລົບຖິ້ມເບິດ. ບໍ່ ກະແຈນ້ອງ ກະຢ່າ ຂະໜາດເກັບ ຖິ້ມແລ້ວ ຖິ້ມ ຖິ້ມ ຈັກໜ້ອຍຈຶ່ງເອົາໃໝ່. ໂດຍ. ຖ້າອ້າຍຊິຄືເອົາໄປກ່ອນນີ້ເດີ. ໄປໃສ? ຊິໄປບໍ່ ບາງກະປື ພິການ. ກະປື ໄປບໍ່? ຄັນໄປຊິຖາມ ຜູ້ໃດເນາະ? ຢ້ານບໍ່ທັນແລ້ວ ຖ່າຍຄລິບນ້ອງເດີມກ່ອນ ໃຫ້ອ້າຍໄປກ່ອນ ຈັກໜ້ອຍຊິໂທຫາ. ນັ້ນແຫຼະ ໄປຖ່າຍຢູ່ຫັ້ນ. ໂດຍ. ຄັນວ່າບໍ່ທັນກໍອ້າຍກໍຊິກັບເລີຍ. ໂດຍ ໂດຍ ຢູ່ກະປື. ກະປືນີ້ ພິການນະ. ໂດຍ. ເພິ່ນອາຍຸປະມານ 30 ປາຍ. ໂອ້ ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ໂດຍ ໂດຍ. ໃສ່ລອງເປີດ ເລີຍວ່າຊິເຂົ້າໄປເບິ່ງ ເອົາໃສ່ນະ ເປີດບໍ່ຢູ່ດອກ. ລອງກ່ອນ. ບໍ່ ຄັນບໍ່ເຈັບມັດນີ້ຢູ່ ບ່າວຝົນມັດບໍ່ຢູ່. ແມ່ນບໍ່? ຄ່ອຍໆເປີດ. ບໍ່ແມ່ນມັດແບບນັ້ນ ມັດແບບນັ້ນບໍ່ຢູ່ ບ່າວຝົນ. ປົງສີນາເດ້. ໂອ້ ຕົກໃຈ. ບໍ່ຢູ່ ບໍ່ຢູ່ ບໍ່ຢູ່ດອກ. ປະ ບັດນີ້ມາ ມາ ຈັບກ້ອງມາ ຂ້ອຍຊິມັດເອງ. ເອົາ ເອົາ ເອົາ. ເຈົ້າເບິ່ງເດີ ຫຼັກການມັດເດີ. ຄັນວ່າເລື່ອງເຮັດໃຫ້ນ້ອງເດີມນີ້ ຖະໜັດສຸດ ບໍ່ມີໃຜທັນ. ເຈົ້າເດ້ ແລ້ວແຕ່ເຈົ້າ ແລ້ວແຕ່ທ່ານຜູ້ຊົມ ແລ້ວແຕ່ທ່ານຜູ້ຟັງເພິ່ນເອົາໃຫ້ເບິ່ງ. ແລ້ວຊິມັດ ນີ້ຫຼັກການມັດເດີ ບ່າວຝົນເດີ ຊິບອກໃຫ້ເດີ. ເອົາ ອາຈານ ຢ່າງບໍ່ມີບໍ່ຢ່າງ ບໍ່ຟ້າວເອີ້ນອາຈານກໍໄດ້. ໂອ້ຍ ເພິ່ນເຮັດກ່ອນເລີຍ. ສະບາຍດີເດີ. ໂດຍ ສະບາຍດີ. ເອົາ ຄິດວ່າບໍ່ເຈັບເນາະ. ບໍ່ແມ່ນວ່າມັດ ມັດເອົາເມືອ ນ້ອງເດີມເປີດເລີຍ ສັດ. ບໍ່ ມີສູດການມັດນີ້. ເອີ ເອົາ ລອງເບິ່ງ. ມີສູດ. ໄປກ່ອນເດີ. ໂດຍ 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 ກ່ອນເດີ. ໂດຍ. ກັບ ໄປກ່ອນເດີ ນ້ອງເດີມ. ໂດຍ ເດີນທາງປອດໄພເດີ. ໂອເຄ ໂອເຄ ໄປ ໂອເຄ ໄປບ້ານກະປື. ໂດຍ ເດີນທາງປອດໄພ. ໂດຍ ໂດຍ. ໄປນຳ ບາຍກ່ອນເດີ. ໄປກ່ອນເດີ ບໍ່ເຈັບ. ໂດຍ ໂດຍ. ບາຍ ຄ່ອຍເມືອ. ເມືອບ້ານເລີຍບໍ່ ຫຼືວ່າຈັ່ງໃດ? ຍັງ ຍັງບໍ່ທັນຮູ້ ເມືອບ້ານບໍ່ໄດ້. ເມືອບ້ານບໍ່ໄດ້. ໂດຍ. ໄປທາງເຂດບ້ານເອື້ອຍກໍໄດ້ເດີ. ໂດຍ ໂດຍ. ບໍ່ວ່າຊິເປັນທາງເຮືອນບໍ່ມີດອກ. ຢາງລົດບໍ່ມີເລີຍບໍ່? ຢາງລົດ. ໂດຍ. ກາ ບໍ່ມີ. ກາ ກາ ແປວ່າຫຍັງກາ? ບໍ່ມີ. ບໍ່ມີ. ຂຶ້ນສຽງ. ບໍ່ ເວົ້າຫຍອກນ້ອງ ບໍ່ເຄີຍຮ້າຍໃຜນະ. ເຮົາຈະເຮັດຄລິບແບບຕະຫຼົກແດ່ໜ້ອຍໜຶ່ງນ້ອງ. ມີມີດຕັດບໍ່? ມີດຕັດເກົ່າ ກະວ່າ ກະແບ ອີຫຍັງກໍບໍ່ມີ. ຜ້າ ເອີ ຜ້າ ເອົາ. ສູດໃດເດ້ ຍັງຄິດບໍ່ອອກຢູ່. ສູດໃດຍັງຄິດບໍ່ອອກ ພີ່ນ້ອງເອີຍ. ຄິດກ່ອນເດ້ ບ່າວຝົນເອີຍ ຄິດກ່ອນເດ້ ບ່າວຝົນ. ກັບ ແລ້ວຍ່າງເຂົ້າ ນີ້ມັນກໍອອກທາງນີ້ບໍ່ໄດ້. ໂອເຄ ໄດ້ແລ້ວ ຕົວນີ້ແຫຼະ. ມື້ໜ້າກໍຕັດຢູ່ນີ້ ແມ່ນແຕ່ວ່າດົງເດີມ ນີ້ເຮົາຕ້ອງຕັດເດ້. ບໍ່ທັນຮູ້ ບາງເທື່ອເອົາອອກເລີຍ ເພາະວ່າຊ່າງເຮັດເຮືອນນີ້ຢ້ານມັນຄຸງ. ໂອ້ ແຕ່ວ່າກັນແຕ່ມື້ດຽວ. ແມ່ນ. ໂອເຄ ເຮືອນແລ້ວ ຄັນວ່າບໍ່ຖືກອັນນີ້ກໍຈັ່ງຕໍ່. ໂອເຄ ໂອເຄ ນ້ອງເດີມ ຈະໄດ້ກັບກ່ອນເດີ. ໂດຍ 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 ເດີນທາງປອດໄພເດີ. ໂດຍ ໂດຍ ກັບກ່ອນເດີ ບ່າວຝົນ. ໂດຍ ບາຍບາຍ ຂ້ອຍເມືອເດີ. ໂດຍ ໂດຍ ເດີນທາງປອດໄພເດີ. ໂດຍ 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 ຂ້ອຍເມືອກ່ອນ. ລືມບໍ່? ບໍ່ມີກະແຈບໍ່ ບ່າວຝົນ? ກະແຈ ຕົວລະບິດ ຍັດເຫຼັກຕະປູກໍໄດ້ ເຫຼັກຕະປູນ້ອງເດີມ ເຫຼັກຕະປູຍາວ. ແບບນີ້ຢູ່ບໍ່? ຮະ? ແບບນີ້ຢູ່ບໍ່? ບໍ່ເຈັບເຮັດນີ້ຢູ່ນະ ເຈົ້າເຊື່ອນ້ອງນີ້ອ້າຍ. ຮະ? ເຄີຍຕໍ່ທໍ່ມາຫຼາຍແລ້ວບໍ່? ແມ່ນ ແຕ່ກ່ອນໃຜຕໍ່ໃຫ້ນ້ອງເດີມ ບໍ່ເຈັບເບິດ. ໄມ້ທີ່ອ້າຍວ່າຢູ່ ແມ່ນບໍ່? ລາວໄມ້ຕອກໄກ່ ເມືອອອກກໍແລ້ວແຕ່ນ້ອງເດີມ. ແມ່ນວິດເນາະ ເຈົ້າແມ່ນວິດບໍ່? ເຂົ້າໄປ ບໍ່ມີບໍ່? ໂດຍ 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 ເດີ ພໍ້ກັນອີກ. ຈັກຄົນລະເຮັດຕົວນີ້? ຈັກຄົນລະ ເຮັດຕົວ ຕົວນີ້ນີ້ ດຽວຫັ້ນແຫຼະ ຄືເກົ່າເລີຍ. ຈັກໜ້ອຍນ້ອງເດີມໝາງ ໂອ້ ໃສ່ນ້ຳຢູ່ຫັ້ນເນາະ. ໂດຍ. ເອີ ຂ້ອຍເບິ່ງກ່ອນເດີ ຂ້ອຍລອງກ່ອນເດີ. ຢູ່ ຈັກໜ້ອຍຂ້ອຍຊິພັບມັນອີກ. ບໍ່ໄດ້ ລອງເບິ່ງ ລອງເປີດເບິ່ງ. ຂ້ອຍລອງຊື່ໆ ຕົວນີ້ ຄັນບໍ່ຊຸດໃໝ່ອີກ ມັນມີສອງສູດ. ໄດ້ຢູ່. ບໍ່ໄດ້ ບໍ່ໄດ້ ໄດ້ ໄດ້ຍັງ ນີ້ ບໍ່ໄດ້ ບໍ່ ຕົວນີ້ບໍ່ທັນແໜ້ນຊື່ໆ ຂ້ອຍຍັດຕົວນີ້ ໄດ້ແລ້ວຕົວນີ້. ຂ້ອຍລອງຊື່ນີ້ ມັນຢູ່ແລ້ວນີ້ ນີ້ຢູ່. ແຕ່ເຮັດແນວໃດກໍໄດ້ ບໍ່ໃຫ້ມັນອອກນີ້ ຂ້ອຍຊິເຮັດແບບນັ້ນ. ເອີ ກໍບໍ່ໃຫ້ມັນອອກເລີຍ ຫຼັກໆ ກ່ອນ. ແມ່ນ ວ່າຕ້ອງໄດ້ເສຍເງິນ ນີ້ ໄດ້ແລ້ວບັດນີ້ ໄອເດຍບໍ່ເຈັບ ສຸດຍອດ. ປິດ ປິດ ໂອເຄ ນີ້ສູດນີ້ ຝົນເອີຍ ນີ້ ອອກບັດນີ້. ຂ້ອຍເຮັດແນວໃດກໍໄດ້ບັດນີ້ ໃຫ້ມັນແໜ້ນສຸດ. ນີ້ ເອົາຕົວນີ້ບາດນີ້ ນີ້ ນີ້ ຕົວນີ້ມັນຊິງັດເຂົ້າໄດ້ບາດນີ້. ຕົວລະບິດ ອ້າຍຄົນຫຼໍ່ ເອົາຕົວລະບິດນີ້ລົດນີ້ ເບິ່ງນີ້ ມີບໍ່? ວັດເລີຍ ກໍເຈົ້າລົດ ເອົາຕ້ອງໃຫ້ເບິ່ງ. ອໍ ບໍ່ຖິ້ມ. ໂດຍ. ໄປວຽນຂັບລົດ ມີບໍ່? ໂອເຄ ໄປເຮັດຊຸດໃໝ່ຊະ ຂ້ອຍເຮັດຊຸດໃໝ່ຊະ ພີ່ນ້ອງເອີຍ. ແບດຫຼາຍ ຂ້ອຍຊິເຮັດຊຸດໃໝ່ ພີ່ນ້ອງເອີຍ ນີ້ ໂອ້ ຄັກຫຼາຍ ສະບາຍດີ ຄັກຫຼາຍ ສະບາຍດີ. ຂ້ອຍຊິເຮັດຊຸດໃໝ່ບັດນີ້ ບໍ່ເອົາຊຸດເມື່ອກີ້ນີ້ ມັນບໍ່ມີຢາງ. ເອົາອີກແລ້ວ ເຈັບ. ເຫັນບໍ່ ບ່າວຝົນ ເຈົ້າທີ່ມາແຕ່ດົນບໍ່ໄດ້ກິນນ້ຳ ເຈົ້າກິນເອັມຮ້ອຍ ຂ້ອຍເບິດແລ້ວເອັມຮ້ອຍ. ຫຼາຍໂພດນ້ອງເດີມ. ກິນບໍ່ເບິດຈ້ະ. ຂອບຄຸນຄັບ ນ້ອງສາວສຸດທີ່ເລີບ. ມັນເກົ່າແລ້ວມັນບໍ່ຢາກໄດ້ປານໃດ ຢ້ານມັນຫັກ. ແຕກ. ແມ່ນບໍ່ຜ້ານ້ອງເດີມ? ແມ່ນບໍ່ຜ້າເຈົ້າ? ໂດຍ. ຄັນຊິເວົ້າຫຼາຍກໍຖິ້ມ. ຄ່ອຍເຮັດກໍໄດ້ຊັ້ນ. ບ່າວຝົນເອີຍ ຍ່າງ. ອ້າຍແດງລາວມາເບິ່ງບໍ່? ອ້າຍແດງເມືອແລ້ວບໍ່? ເອົາຫ້ອງນ້ຳ ຢຽດປຽດເອັນຕາ. ອ້າຍຄົນຫຼໍ່ ເຈົ້າຊິເອົາບໍ່ໂຕນັ້ນ? ເອົາ. ໂຕເກົ່າຫັ້ນເດ້? ໂຕໃດ? ໂຕນີ້? ໂຕນີ້ບໍ່? ເຈົ້າຊິເອົາ? ເອົາ. ເອົາເຮັດຫຍັງ? ເຮັດຫ້ອງນ້ຳ. ຫ້ອງນ້ຳບໍ່? ອໍ ໂດຍ ໂດຍ. ຂອບເຈົ້າຂອງເພິ່ນເດີ. ເຈົ້າຂອງ ນ້ອງເດີມບໍ່ເອົາດອກ. ເອົາໂລດ ເຮັດຫ້ອງນ້ຳ. ນ້ອງເດີມມີເຮັດຫ້ອງນ້ຳ ແບ່ງກັນ ໂຕໃດຍັງໃຊ້ໄດ້ກໍເອົາໄປໃຊ້. ຢ່າຕີກັນ ນີ້ເດັກນ້ອຍ. ຍາກອີ່ຫຼີ ສູດເກົ່າແລ້ວຖືກ ບ່າວເຈັບເອີຍ. ນີ້ ບໍ່ຫັກ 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 ບໍ່ຫັກ. ຢາງບໍ່ມີບໍ່? ຢາງບໍ່ມີເລີຍ. ກໍແບ ດົນເດ້ ສູດນີ້ກໍໄດ້. ໂອ້ຍ ບໍ່ມີຕົວຫຍັງນຳງ່າຍດອກ. ນ້ອງເດີມໄປບໍ່? ເປີດເລີຍ ເປີດ ບໍ່ເວົ້າ. ເປີດ ປູ້ ອອກ. ອອກລີກອກລະບັນລະເຈ້. ບໍ່ ມັນເປືອງເດ້. ເອົາ ປິດກ່ອນ. ໝົດນ້ຳອັນນີ້ເສຍເງິນເດ້ບາດ. ເສຍ. ເອີ ໄດ້ ຄັນເຈົ້າ ຕິນຕັນເສະນີ້ໄມ່ເປີດ ຄືຫ້ອງນ້ຳເນີມ. ເປີດຕິຄາວດຽວບໍ່? ສູງສຸດຈະເປີດຈັກນາທີ? ບໍ່ຮອດ 5 ນາທີ. ບໍ່ຮອດ 5 ນາທີ ບໍ່ເປັນຫຍັງ. ແກ້ໄຂໄດ້ສ່ຳນີ້ແຫຼະ ບໍ່ເຈັບ. ຄັນມີຢາງນີ້ ຢ່າພາວຫັກເດີ ອາຍເດີ ແຮ່ງໃນຄລິບ ພີ່ນ້ອງເອີຍ ພາວະນາ. ບັນຢູ່ບໍ່ກະສັກກະດອກ ໃສ່ ຊິລອງເປີດ. ອອກບໍ່? ອອກ ຢູ່ໄວ້ເຕີນພໍດີ. ໃສ່ຢາງຫ້ອງ ມັນບໍ່ມີຢາງນະ. ຢາງນີ້ຈະພັນບົນໄມ້ນະ ມັນຈັ່ງແຈບ. ອອກບໍ່? ນີ້ເປີດກະດອກຄືທີ່ເຍອະ ມັນຢາກ ລອງເປີດເບິ່ງ. ໄດ້ແລ້ວ ໄດ້ສ່ຳນີ້ບໍ່ເປັນຫຍັງ ເພາະວ່າເວລາເຈົ້າເປີດ ເຈົ້າຕ້ອງໃສ່ນ້ຳຢູ່ຫັ້ນ ແມ່ນບໍ່ນ້ອງເດີມ? ໂດຍ. ຂ້ອຍວ່າຊິມັດ ລືມມັດເລີຍ ມັນບໍ່ມີຢາ. ແລ້ວມື້ອື່ນຊ່າງອອກອີກຕົວນີ້. ອອກບໍ່? ໂອ້ ຄັນເອົາອອກກໍສຸບເລີຍແບບນີ້ ເອົາອັນນັ້ນມາສຸບ ອັດເລີຍ. ຄັນຢາກຕໍ່ມື້ໜ້າກໍເອົາທາງນີ້ກໍໄດ້. ທາງໃດເຈົ້າຊິເຮັດເຮືອນນ້ອງເດີມ? ຫື? ທາງໃດເປົ້າໝາຍເຈົ້າ? ບໍ່ຮູ້ກັນແນວໃດ ແມ່ບອກກໍນັ້ນ. ນັ້ນນະ ແນວໃດກໍໄດ້ບໍ່? ເຮືອນຄົວນີ້ມັນເໝາະສົມນະ. ທາງນີ້ເໝາະບໍ່? ເຈົ້າເບິ່ງ ໃກ້ຫ້ອງນ້ຳໂພດນີ້ ເບິ່ງນີ້ ນີ້ ມານີ້ ມານີ້ ມານີ້. ຄັນຢາກເຮັດໃຫຍ່ກໍພຸ້ນແຫຼະ ຕິດຫ້ອງນ້ຳແລ້ວກໍໄດ້ນີ້ເນາະ. ປຸບມານີ້ ປຸບມາ ນ້ອງເດີມ ໂອ້ຍ ມີບໍ່ຫີນພົ່ນນີ້ຫຍັງ? ບໍ່ມີບໍ່? ເວລາເຈົ້າໃສ່ເດ້? ໃສ່ນັ້ນນັ້ນເລີຍ. ໃສ່ນັ້ນນີ້ເລີຍ. ໂດຍ. ຂອບໃຈຫຼາຍໆເດີ ມາຊ່ອຍຕະຫຼອດພີ່ນ້ອງ. ກັບລຸງຊິວ ຊິເຮັດຫຍັງມັນນີ້ຕອນນັ້ນ? ບິດອ້າຍຄົນລາວ ກໍລະບິດຄອຍປະ? ຖືວ່າລຽບຮ້ອຍ ມັງລຽບຮ້ອຍ. ໂຕນີ້ນີ້ ນ້ອງເດີມບໍ່ມີດິນນະຢູ່ນີ້ນະ. ຄັນມີດິນນີ້ເຮັດທົ່ວໄດ້ແຫຼະ ສວນຜັກເບິດ. ມັນໃສ່ດິນເຂົາ ແຕ່ກ່ອນເປີດອັນນັ້ນ ຕັດອັນນີ້ ເຂົາຍັງໃຫ້ ບໍ່ໃຫ້ມັນເຂົ້າໃນດິນເຂົາເດ້. ບໍ່ມີດິນນະນ້ອງເດີມ. ຄັນມີດິນນີ້ສະບາຍ ເພາະວ່ານ້ອງເດີມລາວເຮັດວຽກ ແລ້ວລາວດຸປູກຜັກນັ້ນ. ເບິດດິນທີ່ເວົ້າ ທີ່ເຫັນຊ່ວງໜຶ່ງນະ ທີ່ວ່າໄປອັນ ຢູ່ຫັ້ນ ຢູ່ຫັ້ນບໍ່? ແຕ່ມັນໃກ້ ສ່ຳຊາເຈົ້າຊິອ້ອມຮົ້ວ ນ້ຳອີ່ຫຍັງບໍ່ມີເດ້. ຕົວຢ່າງວ່າເຈົ້າຊິຫົດຜັກອີ່ຫຍັງ ມັນກໍບໍ່ມີນ້ຳຄືເກົ່າ. ຢູ່ນີ້ນີ້ສຳບາຍ ຕົວຢ່າງຕໍ່ທໍ່ມານີ້ ມີ ເຂົາເອີ້ນອີ່ຫຍັງແຫຼະ? ສະປຣິງເກີ. ສະປຣິງເກີ ແບບເປີດມາ ມັນຫົດເອງເລີຍ ຄາວດຽວ ນ້ອງເດີມບໍ່ຕ້ອງຫົດ ເປີດແຕ່ນ້ຳຊື່ໆ. ແຕ່ມັນບໍ່ມີດິນຫັ້ນ ແຕ່ຄັນບໍ່ໃຫ້ດິນນີ້ຢືມ ຄັນຢືມໄດ້ດິນເທົ່ານີ້ ກໍຍັງເພາະວ່າຊິຕໍ່ທໍ່ໃຫ້ປັບ ເປີດຈວດ ພີ່ນ້ອງ ຮະ ແນວໃດ ສຳເລັດພີ່ນ້ອງເອີຍ. ໝາງເຮືອນບໍ່ເຈັບນີ້ ເຮັດເອົາໜ້າໜ້ອຍໜຶ່ງ ແລ້ວກໍໜີ ຈັບກ້ອງບໍ່ຝົນກໍບໍ່ສຸດຊ້ຳ. ຮູ້ສຶກວ່າໂລ່ງເບິດນະ. ເອົ້າ ກໍແນວມັນໂລ່ງ ສະອາດສະອ້າງເລີຍ ຮູ້ສຶກວ່າ ຂະໜາດບໍ່ໄດ້ເກັບອັນນີ້. ໄປເກັບຕົວນີ້ກ່ອນຊະ. ບໍ່ ໄປຢູ່ນີ້ເລີຍ ຈູດຕົວນີ້ ຈູດກອງໄວ້ຢູ່. ຈູດເຮັດຫຍັງ? ກໍຈູດຖິ້ມ. ເອົ້າ ໄປອັນນັ້ນຢູ່ຫັ້ນບໍ່ໄດ້ບໍ່? ບໍ່ ຕົວນີ້ ຢ້ານວ່າມັນຍາກ ກໍຈູດຢູ່ນີ້ ຈະໄດ້ເຮົາກໍຖິ້ມຢູ່ແລ້ວນະ ອັນນີ້ນີ້. ເຈົ້າຊິຈູດບໍ່ນ້ອງເດີມ? ຈູດຕອນແລງ. ຈູດກໍຈູດ ຈູດຕອນນີ້ເລີຍແຫຼະ. ຈູດຫຍັງຕອນແລງ? ຈູດຕອນແລງ ຈູດ ສະບາຍ ຜິງໄຟເລີຍເນາະ ໜາວ ຕອນແລງ. ໄດ້ ໄດ້ຄືກັນ. ນີ້ໄກ່ນີ້ກໍແມ່ນແລ້ວນີ້. ໄກ່ນ້ອງເດີມບໍ່? ບໍ່ ໄກ່ອ້າຍນ້ອຍ. ນ້ອງເດີມ ຄັນເຈົ້າດຸ ເຮັດຄອກໄກ່ນີ້ຢູ່ໃນນີ້ ນີ້ ແປັບໆ ຫ້ອງນ້ຳ ຢາກລ້ຽງໄກ່ ແຕ່ວ່າບໍ່ມີ. ມັກໄປທົ່ງຫວາຍ. ເຈົ້າມັກບໍ່ລ້ຽງໄກ່? ກໍມັກ. ນີ້ ກໍນີ້ ນີ້ໜ້ອຍໜຶ່ງນີ້. ເພິ່ນວ່າຢ້ານມັກໄປຢູ່ທົ່ງຫວາຍຫັ້ນນະ ເຈົ້ານັ້ນ. ໂອ້ ຫາຍ. ໂອ້ ຄືລ້ຽງໝາຊ່ວງນັ້ນ ໄປໃສກໍແບກໝາໄປນຳ. ບໍ່ໄດ້ ໄປກັບບໍ່ເຈັບຊ່ວງນັ້ນນີ້ແບກເລີຍ ອັນນີ້ໝາຮັກກວ່າຄົນອີກ ນ້ອງເດີມ. ລາວສະໜິດໄດ້ແບບເປັນໝູ່ນະ. ຖາມວ່າເປັນຫຍັງຄືລ້ຽງໝາ ບໍ່ເຈັບນີ້ ຕົວຢ່າງວ່າກາງຄືນເດີ ບໍ່ແມ່ນຢາກເວົ້າ ຕົວຢ່າງວ່າຢາກຖ່າຍ ຄັນໝາບໍ່ໄດ້ຮ້ອນ ຫຼືວ່າບໍ່ໄດ້ເຫົ່ານີ້ ລົງ ບາດນີ້ລົງແລ້ວກໍ ເອີຍ ເອີຍ ກໍບໍ່ເປັນຫຍັງ ສົມມຸດບໍ່ໄດ້ເຫົ່າອີ່ຫຍັງ ເຮົາກໍໄປຖ່າຍແບບສະບາຍ ອີ່ຫຼີເດ້. ໝານີ້ມັນກໍສຳຄັນເດ້ ເຮົາຢູ່ຄົນດຽວ ຍັງມີໝານີ້ ທຸກຄົນມາແລ້ວກໍເຫົ່າ ຖ້າມື້ໃດລາວບໍ່ເຫົ່າ ເຮົາບໍ່ໄດ້ຢ້ານ ຄົນບໍ່ໄດ້ມາ ແມ່ນບໍ່? ໂດຍ. ຖືກບໍ່ ອ້າຍຄິດ? ຖືກ. ບໍ່ຜິດ ບໍ່ຜິດຈັກດີເລີຍ. ເຕັມ 10 ໃຫ້ເທົ່າໃດ? ສຳລັບການລ້ຽງໝາຄືອ້າຍເວົ້າເມື່ອກີ້ນີ້ 100. ເຕັມ 10 ໃຫ້ 100. ໂດຍ. ເກີນ 10 ເລີຍ. ເກີນລະ ເກີນລະ ໄປມັດມ້ຽນ ໄດ້ລະ. ຊື້ນ້ຳຕານມາໃຫ້ກິນ ນ້ຳຕານສົດ. ຕົວໃດ? ບໍ່ຮູ້. ຕອນບຸນບ້ານ ອັນນັ້ນ. ໂອ້ ໃສ່ປຸ້ມເປົ້າ. ໂດຍ. ຄິດວ່າບໍ່ຕູນ. ນ້ອງເດີມໃສ່ປຸ້ມເປົ້າ ເບັດຕັງດີໆ ບັດພາໄປເຮັດຢູ່ນີ້ ສັ່ນກົດດັນເລີຍ. ໄດ້ບໍ່? ບໍ່. ເຄີຍໄດ້ບໍ່? ບໍ່. ເອົ້າ ຄືໄດ້ຊັ້ນຕົວນີ້? ຕົວນີ້ຂອງປ້າ. ປ້າສັດ. ໂດຍ. ສະແດງວ່າປ້າເກັ່ງກວ່າ. ມື້ໜ້າເດີ ຊິພາສັດ. ໂດຍ. ສັດໜ້າ. ບໍ່ໜາ ໃສ່ປຸ້ມເປົ້າ. ນີ້ ໃຜຊິມາເຕະຫັ້ນ ລົມບໍ່ມີ. ມີຄົນຮ້ອນເດີພີ່ນ້ອງເອີຍ. ເອົາມ້ຽນມາໃຫ້ນ້ອງເດີ. ມື້ອື່ນເຮັດຫຍັງມື້ອື່ນ? ມື້ອື່ນ. ໂດຍ. ອະນາໄມ. ອະນາໄມນີ້. ປັດກວາດຕົວນີ້. ມື້ໃດເລີ່ມ? ບໍ່ຮູ້ຄືກັນ. ອ້າຍກໍບໍ່ຮູ້ຄືກັນ. ຄັນບ່າວນົງບໍ່ໂທບອກກໍແລ້ວເລີຍ ບໍ່ຮູ້ອີ່ຫຍັງເດ້. ບ່າວນົງວ່າໄປເດີ ໄປຊ່ອຍກັນ ຈຶ່ງໄປ ຄັນບໍ່ຮູ້. ຕົວນີ້ນີ້ຍ້າຍໄປໃສບັດນີ້? ປະຢູ່ຫັ້ນເລີຍ. ຕົວໃດໃຊ້ໄດ້ເຮົາກໍໃຊ້ເນາະ. ໂດຍ. ນີ້ໄມ້ເສັ້ນອັນນີ້ໄດ້. ຈັກນາທີເລີຍບໍ່ຝົນ? ເຈົ້າຊິກັບຈັກໂມງ? ນີ້ແຫຼະ ຖ່າຍຄລິບ. ຖ່າຍຄລິບ ເຈົ້າຖ່າຍແລ້ວບໍ່? ຖ່າຍແລ້ວ ໄວເນາະ. ອໍ ຂ້ອຍຄືເກົ່າ ບໍ່ແລ້ວເດ້ນີ້ ຄັນຂ້ອຍບໍ່ມີອັນນີ້ ບໍ່ແລ້ວ ຂ້ອຍຖືແບບນີ້. ຕົວໃດ? ຕົວນີ້ ເຈົ້າຖືເອງບໍ່ນີ້? ໄປ ບາດນີ້ ເຈົ້າຊິຈົບຄລິບມາລະ. ສຸດທ້າຍນີ້ກໍໃຫ້ນ້ອງເດີມຂອບອົກຂອບໃຈຢູ່ແມ່ໆເພິ່ນນັ້ນລະ. ປະນົມມືແລ້ວຂອບອົກຂອບໃຈເດີ. ກະຂອບບຸນຂອບຄຸນເດີແມ່ໆ ແມ່ຮັກນ້ອງເດີມ ທີ່ຊ່ອຍຊັບພອດນ້ອງເດີມ. ກໍຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີໂຊກ ໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ. ຂອບອົກຂອບໃຈທາງອ້າຍເຈັບ ແລ້ວກໍອ້າຍສາຍພອນເດີ ທີ່ມາຊ່ອຍນ້ອງເດີມ ແລະທີມງານນຳ ຂໍໃຫ້ສຸຂະພາບ ແຂງແຮງ ທີມງານເບິດທຸກຄົນ ແລ້ວກໍທາງອ້າຍຄົນຫຼໍ່ນຳ ເອື້ອຍຊິມ ຂອບອົກຂອບໃຈຫຼາຍໆເດີ. ໃຫ້ລ່ຳໆລວຍໆ ສາທຸ ສາທຸ ຕຽມລວຍ ອ້າຍຄົນຫຼໍ່ ຖືກເລກ ເວົ້າແລ້ວກໍຢາກຫົວພີ່ນ້ອງເອີຍ ເວົ້າເລື່ອງລວຍ ຢາກລວຍຄືກັນແຫຼະພີ່ນ້ອງເອີຍ ຊຸມື້ນີ້ ໄປ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ໄປ ພໍ້ກັນຄລິບໜ້າ ສະບາຍດີເດີ ໄປ ບາຍບາຍພີ່ນ້ອງ.